ກ້ອຍປາພໍດີເຕັມ. ຈັບນີ້ຕິ ຫຼາຍຕາເບິດເດ້. ບໍ່ເປັນຫຍັງດອກ ຂອງມັກເຮັດຈັ່ງໃດຊັ້ນ ແນວແບບດຽວກັບເຮົາມັກຫັ້ນແຫຼະເນາະ. ເອົ້າ ຈະໄດ້ເອີຍ ຂຶ້ນມາເລີຍ. ເຮີ້ຍ ທຳແລ່ນກະທ້ອງເບິດ ອັນແລ່ນກະທ້ອງເບິດແລ້ວ. ໂອ້ ທຸກຄົນ ປາຕິໂທ ນີ້ ໃຫຍ່ເຕີບເດ້ ພັນລອຍໄດ້ນີ້. ກາບທັກທາຍສະບາຍດີ ສະບາຍດີໝູ່ສູ່ທຸກຄົນ ພົບກັບຂ້າພະເຈົ້າ ເກົ່າ ສະປາຍ ໂຄສະນາ ກັບລາຍການຕອນຄ່ຳໆ ທຸກຄົນ. ບັນຍາກາດຄ່ອຍຄ່ຳລົງແລງ ມື້ນີ້ກະຊິໄປຫາຢູ່ຫາກິນຄືເກົ່າ ໄປຫາທາງທີມງານນະ ທາງແພດເພິ່ນ ແລ້ວກະນາຍພານລອຍເພິ່ນ ເພິ່ນວ່າມານາຍຈານມາລົງ ພາກັນລົງໜອງທຸກຄົນ ເພາະວ່າລົງຫ້ວຍ ແມ່ນລົງໜອງລົງຫ້ວຍ ຊິພາກັນໄປຫາສ່ອງປາເພິ່ນວ່າ. ເຮົາກໍບອກແລ້ວ ເຮົາມັນສ່ອງບໍ່ເປັນເດີ ບໍ່ເປັນເດີ ບໍ່ເຄີຍສ່ອງ ແຕ່ເພິ່ນວ່າຊິສ່ອງເອງທຸກຄົນ. ຊິລອງໄປເບິ່ງວ່າມັນຊິມານຫຼືບໍ່ມານນະ ເພາະວ່າປາຫຼາຍແທ້ໆໃດ໋ ປາຕາມຫ້ວຍ. ເຮົາຊິລອງໄປເບິ່ງວ່າຊິມານສ່ຳໃດ. ກຳລັງລຸກແຕ່ໄຂ້ ຫາລາຍໄປແຫຼະ ພັນລອຍ. ຖືວ່າໄລຍະທາງຈາກບ້ານເຮົາກັບບ້ານພູສູງກໍບໍ່ໄດ້ໄກທຸກຄົນ ປະມານ 3-4 ກິໂລຫັ້ນແຫຼະ. ແຕ່ວ່າເຮົາຊິຂີ່ລົດລັດໄປທາງທົ່ງຫັ້ນແຫຼະ ທົ່ງນາ ວ່າມັນເປັນທາງລັດ ທາງຍາມແລ້ງນີ້ໄປໄດ້ທຸກຄົນ ຍາມຝົນນີ້ກໍຍາກແດ່ ເພາະວ່ານ້ຳມັນຫຼາຍ ນ້ຳຫ້ວຍນະ ນ້ຳຫ້ວຍເລົ້າຫັ້ນແຫຼະ ຂ້າມຍາກແດ່. ໄປ ເຮົາຊິຂີ່ລົດໄປຫານາຍພານເພິ່ນ ເພິ່ນຖ້າ ເພິ່ນວ່າໝາຍໄວ້ແດ່. ແຕ່ວ່າວຽກເຮົາກໍຫຼາຍຄືກັນທຸກຄົນ ຈຳເປັນໄປກ່ອນ. ຕອນນີ້ກໍມາຮອດສວນບ້ານແລ້ວທຸກຄົນເອີຍ ຮອດສວນບ້ານໂພນສູງແລ້ວນີ້. ນີ້ຈຸດໂຮງຮຽນພຸ້ນເດ້ ຮອດສວນບ້ານແລ້ວນີ້. ດຽວເພິ່ນ ພັນລອຍເພິ່ນໄປຖ້າຢູ່ເຮືອນແພດຍຸ້ຍເດ້ ຍຸ້ຍເດ້. ເຮັດຫຍັງແພດ? ໂອ້ຍ ແນວລົດໄຖ. ໂອ້ ໂອ້ ເຈົ້າເຮືອນໂຕນີ້ ເອົາແບບ ມື້ວານເອົາແລ້ວເນາະ. ໂອ້ ສາຍສະເບົານີ້ພູເລີຍເນາະ. ນິດກະນິດຊື່ໆນະ. ຈະໄດ້ເຊົາແລ້ວບໍ່ໄຂ້? ຕາຍັງໂກນ ທັງຂີ້ ຕາຍັງໂກນ ທັງຂີ້ທັງຮາກ. ໂອ້ ໝໍມັນຊິເຊົາໄປກິນເຫຼົ້າ ຫ້ວຍ ເຮັດຕິເຈົ້າ ກໍໄດ້ເຜົາ ກໍໄດ້ເຜົາເນາະ ຈົນຖືກຄີງໄຂ້ ລົງຫ້ວຍ. ແຮ່ໃສວ່າຊິໄປລົງໜອງກັບຈັນຈອຍ? ໂອ້ຍ ຈົນລົງບໍ່ແຮງ ປັ່ນກັນລະ. ໂອ້ ເຈົ້າບໍ່ມາ ປັ່ນກັນຜູ້ລະ 10 ປາຍໂຕ. ໄດ້ຫຼາຍບໍ່? ຫວາຍ ກໍໄດ້ປົນຢູ່ດອກ ກະຈຸຍວ່າຊິມາປີ້ງບໍ່ໄດ້ ວ່າຊິລົງຫ້ວຍ ຊິມາປີ້ງຢູ່ໄດ້ ບໍ່ໄດ້ຮອດຊ້ຳ ຫຼາຍ. ນີ້ ຕອນນີ້ທີມງານເຮົາກຳລັງກະກຽມອາວຸດທີ່ທັນສະໄໝ. ເກົ່າເລີຍ ເສືອກຊິໄປສວນເຂົ້າປານໃດ. ນີ້ສວນເຂົ້າ. ກຽມໄວ້ ຫຼືວ່າແໜບ ດຶງຫຳອອກ ຈົນຫົດ. ເບິ່ງເສື້ອແຕ່ລົງໜອງ. ໂອ້ ບໍ່ທັນໄດ້ປ່ຽນເນາະ. ບໍ່ ໄປເລີຍ ເອົາໄປລ້າງໃຫ້ປາມັນງອມຢູ່ພູນຢູ່ຫ້ວຍ. ໂອ້ ເນາະ ຈົນໜ້າຊີດເນາະ. ຊີດຈັ່ງໃດ? ເສຍຊື່ເສຍສຽງກວ່າເຮົາ. ເສຍຊື່ເບິດ. ເກືອບຕາຍ ໝໍມັນຊິເຊົາໄປກິນເຫຼົ້າຕື່ມ ຫ້ວຍ ຈັກໄຂ້ຈັກໂຊະ ປາງຕາຈົນໂຊະ ຫາບຫາບໝູເນົ່າ. ກະຕົນກະໂຕ. ໂອ້ຍ ສົ່ງກັນເອົາເວີຍ. ເຮັດຈັ່ງໃດລະ? ບໍ່ເມົາເຫຼົ້າເວີຍ. ສົ່ງ ສົ່ງຢູ່ໃສອີກ? ສົ່ງກັນເອົາ. ທາງໃດເຮືອນ? ໄປ ທາງໃດລະເຮືອນຫັ້ນ? ໃຫ້ ໂອ້ຍ ໄດ້ທາງໃດລະເຮືອນຫະ? ໄກ ອອກນີ້. ຮະ ໄກບໍ່? ໂອ້ຍ ບໍ່ເຖິງກິໂລດອກ. ໂອ້ ອ້າວ ຮອດເຮືອນແລ້ວ. ຂອບມຸກຂອບໃຈ ຝາກລູກຝາກຫຼານນຳເດີ. ໃສວ່າໄດ້ຊີ້ນພານ? ຊີ້ນພານລະຂ້າກິນແລ້ວ. ຂ້າກິນແລ້ວ. ກິນແລ້ວ. ໂອ້ ໄປ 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 ພັກຜ່ອນ ໄປ ເມົາແລ້ວ. ໂອ້ ເພື່ອຊິຍ່າງມາຮອດຫຼາຍກິໂລແລ້ວມາສົ່ງນີ້. ໄປກ່ອນເດີ ບັດນີ້ເດີ. ຮອດພໍ່ອູ່ເດີ ຮອດພໍ່ອູ່ແລ້ວ. ໂອ້ຍ ຕົກນີ້ກໍເວນແລ້ວ ວຽງຫົວນີ້. ເອີຍ ນີ້ມາຮອດ ລິມຫ້ວຍເຊືອກນະທຸກຄົນເດີ. ລົດເຮົາຈອດປານນີ້ແຫຼະນີ້ ຄັນໜຶ່ງ ນີ້ກໍພັນລອຍ. ເພິ່ນຍ່າງກ່ອນເລີຍເດ້. ໂອ້ ກໍຢ້ານໄຂ່ກຳເນີດອີກແລ້ວນີ້ ພານລອຍນີ້. ຈັ່ງຫວະ ມາເບິ່ງນີ້ ວ້າ ໜ້າຄືສີດ. ໂອ້ ຂອງສອງໜ່ວຍເລີຍ. ຍາຍແພະ ປາເຂັງ ປາເຂັງ. ເອົາບໍ່? ເອົາໂລດນາ ເຮັງບໍ່ຕ້ອງຖາມແໝ. ໂອ້ ຖືກບໍ່? ໂອ້ ບໍ່ທັນໄດ້ລົງກໍມາແລ້ວເດ້ນີ້. ເອີຍ ບໍ່ຢາກລົງນ້ຳ ຢາກລົງນ້ຳເນາະ. ຕົວໜຶ່ງ ຕົວໜຶ່ງ. ແລ້ວຊິພາໄປຍິງປາຄໍ່ມັງອີແຕະ. ໂອ້ ຫຼາຍແທ້. ໂອ້ ສະແດງວ່າຊອງແຕ່ຫວ່າງດຽວນີ້ບໍ່? ຈະໄດ້ ເປັນຕາມານຢູ່ບໍ່? ຮະ? ໂຕຊິແພັກ. ໂອ້ ແກ້ເສື້ອແລ້ວບໍ່ນີ້? ເອົາ ໃສ່ເສື້ອກັນ ສານມັນ. ເຊົາແລ້ວຂີ້ກາກ. ຮະ? ເຊົາແລ້ວຂີ້ກາກ. ເຊົາແລ້ວບໍ່? ເອົາຫຍັງໄປໃສ່? ໂອ້ຍ ມັນກໍຄ້າຍແບບເຜິ້ງຫັ້ນແຫຼະ. ໂອ້ ມັນມາຈັບ ມັນບໍ່ແມ່ນຄອນ ມັນກໍໜີ ໜີຄືກັນແຫຼະນີ້. ບໍ່ ມັນມາຈັບ ມັນຫູຄົນສະອາດ ມັນກໍໜີຕົວະເນາະ. ໂອ້ ໃນຄົນສະອາດເນາະ. ໃບຂີ້ເຫຼັກໃຫຍ່ໂຕ ໃບຂີ້ເຫຼັກໃຫຍ່ເບິດເປັນຕົ້ນເລີຍນະ ເບິ່ງຄັກແລ້ວນີ້. ຄັນວ່າມັນບໍ່ແມ່ນຄົນສະອາດ ມັນກໍອັນນັ້ນແຫຼະເນາະ ກະປົບແລ້ວ. ກະຕ່າງແຫຼະ ຈະໄດ້. ໂອ້ຍ ເດ້ ຮະ ນ້ຳຂຽວ ນ້ຳຂຽວ ນ້ຳແດງ. ໂອ້ ກຸມານທອງກ່ອນ ເອົາແມ. ອີຫຍັງ ຕົວໃນບັກຂະດິນ. ໂອ້ ຊື້ນຳເອື້ອຍຜູ້ສາວເກົ່າເຈົ້າເດ້. ໂອ້ ສາວເກົ່າບໍ່? ສາວເກົ່າຢູ່ບ້ານບໍ່? ເດ້ ບໍ່ໄດ້ເບິ່ງເຂົາ. ໂອ້ ໄດ້ປາເຂັງຕົວໜຶ່ງນີ້ໄດ້ນີ້. ໄປສົ່ງອ້າຍມັນຮອດໃສ? ຫຶ? ໄປສົ່ງໜ້າມັນຮອດໃສ? ໂອ້ຍ ຮອດເຮືອນພຸ້ນແຫຼະ. ຮອດທ່ຽງ. ຮອດເຮືອນ. ໂອ້ ເຮືອນລາວຢູ່ພຸ້ນບໍ່? ກໍຄິດວ່າຢູ່ໃສ. ໂອ້ ເຂົາກໍບໍ່ຮູ້ເດ້ ແມ່ນຈັກແມ່ນໃຜ. ໄອ້ໂປ້ ບໍ່? ພໍ່ບັກເກົາ. ຫຶ? ພໍ່ບັກເກົາ ໄອ້ໂປ້. ບໍ່? ພໍເຖິງຍາມເວລາຂຶ້ນພູຢູ່ບໍ່? ດັງໄຟກໍໂທດເດ້ ໃຫ້ທີມງານລົງໝົດ. ເຂົ້າໄປໃນ ໂອ້ຍ ຈະບີບບໍ່ໄດ້ ມັນສຳຄັນຕົວນັ້ນ. ທີມງານກຽມຊິລົງເລີຍ. ໂອ້ ຂອງນີ້ໃຫຍ່ບັກເບີເລີເລີຍທຸກຄົນເອີຍ. ລາກຂອງໃຫຍ່ນະ ລາກຂອງໃຫຍ່ເລີຍ. ມັນຊິໝານຄືເພິ່ນວ່າບໍ່? ໂອ້ ນ້ຳພັນລອຍ ມັນກໍຕ້ອງລອຍຄືເກົ່າຫັ້ນແຫຼະ. ປະເພດຫາປາກະໃຫ້ເພິ່ນແຫຼະ ມອບໃຫ້ເພິ່ນ ເຮົານີ້ບໍ່. ຫາປູຫາປາໄດ້ຢູ່ ຫາເງິນບໍ່ໄດ້ ຫາເມຍແຮງບໍ່ໄດ້ຄັກ. ໂອ້ ແຮງໄກເນາະ ແຮງໄກ ຫາເມຍບໍ່ໄດ້ເດ້. ຄືວ່າຫັ້ນແຫຼະ ຫາກັບ ເຂົາບໍ່ວົນດອກ ສ່ຳໜຶ່ງໄປຫາເຂົານີ້ ເຂົາບໍ່ລຸກ. ແມ່ນ. ຄັນໄປຫາໃນກົກມ່ວງໄດ້ອີກ. ຫ້ວຍ ຢູ່ປິ່ນມາທາງນີ້ເດີ. ເຄື່ອງປະຢູ່ເຮືອນເບິດເດ້. ບາດແລ້ວ ໂອ້ ບາດນີ້ຕາຍໄປ ໄປຈູດຖິ້ມ ນ້ຳຕາ ໄປຖິ້ມນ້ຳຕາມັນຢູ່ດູ. ກໍຊິໄປຫາອີເປືອງໜຶ່ງກົກ ອັນນັ້ນບໍ່ເສຍດາຍເນາະ. ເອີຍ ຮະ ບາດນັ້ນນະບໍ່ເສຍດາຍເນາະ. ບາດຕາຍໄປ ໄປຈູດຖິ້ມຊື່ໆ ຄິດຕາມໆ ຕາມໆ. ເວົ້າຄືພໍ່ເຖົ້າອັນນັ້ນເວົ້າ. ຮະ? ໜາວ ໜາວ. ໂອ້ ອີຫຍັງ ປາຫຍັງນະເຮີ້ຍ? ປາຂາວ ປາຂາວ. ໂອ້ ໂອ້ ແພດເພິ່ນໝົດດົນເລີຍ. ເປັນຈັ່ງໃດແພດ ໝານຢູ່ບໍ່? ໂອ້ ບໍ່ທັນເຮັດອີຫຍັງ ເສຍຂ້ອຍຖ້າ. ກໍປະມານແລ້ວ. ເຮີ້ຍ ຈະໄດ້ເອີຍ ຂຶ້ນມາເລີຍ. ເຮີ້ຍ ທຳແລ່ນເຂົ້າທ້ອງເບິດ ອັນແລ່ນເຂົ້າທ້ອງເບິດແລ້ວ. ໂອ້ຍ ເປັນຕາໝານຢູ່ບໍ່ນີ້? ໂອ້ ທຸກຄົນ ປາຕິໂທ ນີ້ ໃຫຍ່ເຕີບເດ້ ພັນລອຍໄດ້ນີ້ ນີ້ ປາຂາວ. ເຮັດຫຍັງກໍບໍ່ເກີດນັ້ນນະ. ເອີຍ ຕົວດຽວຂຶ້ນມາແລ້ວ ບໍ່ໄຫວເດ້ເພິ່ນວ່າ. ຖ້າເບິ່ງແພດຍຸ້ຍອີກແລ້ວ ຖ້າເບິ່ງແພດຍຸ້ຍເດີ. ໄຟນີ້ຕ້ອງຫ່ວງທຸກຄົນເດີ ກ້ອງຫາເລີຍ. ເພິ່ນວ່າ ພິ່ນລົງແຕ່ເວັນຫັ້ນໄດ້ຢູ່. ໂອ້ ເພິ່ນໄດ້ປາໄນອີກຕົວໜຶ່ງ. ເພິ່ນລົງກ່ອນແຫຼະ. ເອີ ເພິ່ນລົງແລ້ວເພິ່ນຊວນຂ້ອຍອີກ. ເອີ ເພິ່ນໄດ້ປາໄນຕົວໜຶ່ງ. ເຮີ້ຍ ກິນແລ້ວບໍ່ປາໄນໄດ້ເວັນຫັ້ນເອີຍ. ກ້ອຍເດ້. ປາຂາວອີກແລ້ວ. ໂອ້ ຕາປາກຕີອີກບໍ່ຖືກ. ໂອ້ ແຕ່ເສຍດາຍ. ບາງຢ່າງນີ້ ຊ່ຳໄດ້ຊ່ຳເກີບ. ປານິນ ປານິນຮຽບຮ້ອຍແມ່ນບໍ່? ແຕ່ພາ ເອົ້າ ເຂົາມັນ ຂ້ອຍຢູ່ເທິງມັນລອຍມາເດ້. ໂອ້ ມັນບໍ່ໄດ້ເຫັນຕາຂາ. ປານິນຮຽບຮ້ອຍທຸກຄົນ ປະມານສອງໂຕໄດ້ ໂຕໜຶ່ງສອງໂຕໄດ້. ເອົາ ຢູ່ມັນລອຍມາ. ໂອ້ ຕາຍ. ແດງໆໆ ລົງມາຫຍັງລະ? ໂອ້ ໂອ້ ເຮີ້ຍ ອີ່ຫຼີມາ. ຂາວ ເອົາໆໆ ຢ່າເດ້ ຢ່າເດ້. ເອີ ສອງສາມແຕ້ມຫຼາຍໆເລີຍເດ້. ເພິ່ນໃຫ້ປີ້ງກ່ອນ ເອີ ເພິ່ນຈີ່ກ່ອນ ເພິ່ນວ່າ ຈີ່ກ່ອນນີ້ ຫ້າ ສອງຜູ້ ປີ້ງເອົາເວີຍ. ສອງໂຕ ປານີ້ຫ້ວຍ ບໍ່ແພ້ເຂົາດອກທຸກຄົນເດີ ວ່າເຂົາເອົາເຄື່ອງມືທັນສະໄໝກວ່າ ເຮົາມຸດກິນນີ້ ມຸດຍິງນີ້ບໍ່ປານໃດດອກ ຄືຊິບໍ່ແພ້ໝູ່ດອກເນາະ ຂ້ານ້ອຍເນາະ. ເອີ ບໍ່ແພ້ນະ. ສາມໂຕ. ປາເຂດນີ້ ປາບູ ປານິນຫຼາຍ ແມ່ນບໍ່? ເອີ ແມ່ນເດ້ ປາປາກ ປາມັນອອກເປັນໜອງ. ເພິ່ນລົງແຕ່ເວັນແລ້ວ ເພິ່ນລົງແຕ່ເວັນໄດ້. ເອີ ເພິ່ນໄດ້ສີ່ຫ້າໂຕເດ້. ແມ່ນ ປານິນ. ເພິ່ນກໍຊວນມາລົງກາງຄືນ ຄືຊິໄດ້ອີກເນາະ. ເອີ ຍັງມາຊວນຂ້ອຍອີກ. ແປະເພິ່ນລົງກ່ອນເລີຍແຕ່ເວັນ. ອຳພົດ. ມື້ນີ້ມັນໜາວ ເພິ່ນວ່າ ເອົ້າ ຍັງມີຢູ່ດອກຢູ່ຕູ້ ເພິ່ນວ່າ ສອງສາມໂຕ. ໂອ້ ຊ່ວງໃດກໍມັນຈະໂທມກັບຫຼາຍເພິ່ນ ໜຶ່ງ ສອງ ສາມ ສອງຄືນ ຍັງເວັນເດ້ ບໍ່ຄ່ອຍສອງ ມີແຕ່ບັນໄດແດງ. ໂອ້ ຢູ່ພຸ້ນ ຢູ່ເທິງ ແທງທາດບັນດານ. ປານີ້ມັນຂຶ້ນ ເປັນສາຂາໃຫຍ່ ມັນກໍຂຶ້ນມາເບິດທຸກຄົນເອີຍ. ໂອ້ ນ້ຳມັນຖ້ວມເບິດເດ້ແຖວນີ້. ຖ້ວມ ຊ່ຳ ວ່າແລ້ວຊ່ຳນ້ຳເຊພຸ້ນແຫຼະ. ເອີ ແມ່ນ ເປັນ ຫ້ວຍໃຫຍ່ ຢູ່ຄົງສີດົນ. ໂອ້ ມັນຢູ່ອັນນັ້ນເນາະ ຢູ່ເຮີເນາະ ແມ່ນບໍ່? ກາງເວັນບໍ່ໄປໃສ ຢູ່ມົ້ງ ຢູ່ມົ້ງ. ອັນນີ້ບໍ່ໄດ້ເດ້ ເພາະວ່າກາງຄືນມັນອອກ ວ່າ ຊ່ຳມົ້ງກະຕາຍ. ເອີ ກາງເວັນນີ້ຢູ່ ກາງເວັນຫັ້ນມຸດລົງກະນ້ຳໂລດນະ ຮຽບຮ້ອຍ. ສະແດງວ່າ ໄປທາງໃດ? ກາງເວັນນີ້ເຈົ້າມາແລ້ວແມ່ນບໍ່? ມາແລ້ວ. ໂອ້ ໄດ້ຈັກໂຕ? ຂ້ອຍມຸດສີ່ຫ້າເທື່ອພໍເບິດ. ໂອ້ ພຽງແຕ່ວ່າປືນມັນບໍ່ຄັກລະ ຫາຈັງຫວະຊິຍິງຄັກໆມັນບໍ່ໄດ້. ໂອ້ຍ ຄັນຊັ້ນໄປກິນໂຕພຸ້ນຢູ່ເຮືອນພຸ້ນແລ້ວ. ໄດ້ໂຕໜຶ່ງເນາະ. ເອີ ໜຶ່ງສອງໂຕກໍເອົາ. ເອີ ໄດ້ໂຕໜຶ່ງແລ້ວເພິ່ນ ແຕ່ປາໄນເປັນຄູ່. ເອີ ມັນມີໂຕແດງກັບໂຕດຳນະປາໄນ. ໂອ້ ໄດ້ໂຕໜຶ່ງເນາະ. ໂອເຄ ໂອເຄ ໄປເອົາຢູ່ເຮືອນ. ປານ້ອຍນີ້ກໍຫຼາຍຢູ່ ແຕ່ວ່າເຮົາກໍຊິເຜົາກິນຢູ່ນີ້ແຫຼະນີ້. ມາແລ້ວ ເອົາມາອີກແລ້ວບໍ່? ແຄະໆ ມາແລ້ວ ເອົາແລ້ວນີ້. ໂອ້ຍ ລອດໄປລອດມາ ໜາວແລ້ວມຶງ. ເພິ່ນມາແລ້ວ ມາແລ້ວນີ້ ມາອີກແລ້ວນີ້. ໂອ້ ເຈົ້າຂອງໄປທາງໃດກໍນຳໄປທາງພຸ້ນ. ໂອ້ ມັນເປັນຄົນລ້ຽງເດ້. ໂອ້ ມາຄົນລ້ຽງບໍ່ຫານນີ້ ຢູ່ເຮັດໂລດ. ຖອຍຈາກກັນເດ້. ໂອ້ ວ່າອີຫຍັງ ມາໝານເວີຍ. ນີ້ແຫຼະກົກໝໍ້ ສຽບປີ້ງກ່ອນເພິ່ນວ່າ ແກ້ມກ່ອນ ແກ້ມກ່ອນ ຈັກໜ້ອຍຈັ່ງເມືອ. ແກ້ມປານິນເພິ່ນວ່າ ເປັນປາໄນ ເພິ່ນໄດ້ກ່ອນແລ້ວເດ້. ເອົາເມືອກ່ອນ. ເຮີ້ຍ ໄດ້ຈັກໂຕ ພາລອຍ? ໄດ້ຈັກໂຕເຈົ້າ? ໂຕດຽວ. ໂອ້ ເນາະ ໄຂ່ທັນໄດ້ຊ່ວງ ໂທດເດ້. ໄມ້ ໄມ້ກັນວ່າຫັ້ນເບິດ 40-50. ໂອ້ຍ ໂອ້ຍ ລືມ ຮ້ອນ ລືມ. ນີ້ໃໝ່ໆ ທຸກຄົນ ລຸກໃໝ່ໆ ປີ້ງປາ. ແກະເດີ ບໍ່ແກະເດີ. ນີ້ ເຈີວ ບໍ່ແກະເດີ. ເອົາມາ ພາລອຍມາ ມາແພດ ເອົາເດີ. ເອົາພີ້ ເອົາພີ້. ແກະຄາວຈັກໜ່ອຍ. ໂອ້ຍ ກົບສີ່ຫ້າໂຕນີ້. ມາເດີ ມາເດີ ປີ້ງ ກິນປີ້ງກົບເດີ. ນີ້ກົບມັນນອນຢູ່ກັບຂອງຂ້ອຍນີ້. ປາໄນກໍໄດ້ປະມານສີ່ຫ້າໂຕແຫຼະ. ມາ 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 ມາລອຍ ມາ ເອົາຕິ ໂອ້ຍ ຄືຊິກອດເອິກເລີຍ. ສະແງດ ໜາວ. ສະແງດບໍ່? ຫື? ຫາມື້ອື່ນຫາຕິ. ໄປໃສ? ໄປໃສເຮີນີ້? ຄືບໍ່? ເຮີຍັງມືຂາຍນີ້ນະ. ໂອ້ຍ ສຽງນຳກັນ ໄດ້ກ່ອນຍັງເອີ້ນຂ້ອຍ. ໂອ້ ຍັງບໍ່ເຊື່ອເດ້. ມາກ່ອນ. ເອົາແມ່ ທຳໃຫ້ເຮົາ ໃຊ້ນີ້ເປັກເວີຍ ກິນ ເອົາ ເອົານະ ກິນໃຫ້ມັນນັອກຊະ ຂອງບໍ່ມີຄ່ານີ້ກໍໄດ້ ເບິດປະໂຫຍດ. ເຮັດຄືພໍ່ເຖົ້າ ມັນເບິດປະໂຫຍດ ເວົ້າຄືພໍ່ເຖົ້ານັ້ນຄືກັນ. ຫາທູແຕ່ຫີນ ຫາທູແຕ່ຫີນເນາະ. ເຂົາ ຢູ່ໃສ ທາງແຄບໆ ຈັກໜ້ອຍ ທູແຫະຈັ່ນ. ຂອງບໍ່ມີຄ່າ ມີຄ່າແຫຼະ. ເອົາແຕ້ມໃຫ້ຊະ ໂຍນນ້ຳຊ່ວງເລີຍໂລດ ແກ່ ຫຍັງ FC ເຮົາມັກເດ້ FC ນະຄອນຫຼວງວຽງຈັນ ບໍ່ ວ່າຊ່ວງລາວຝາກເງິນມາໃຫ້ ກັບນ້ຳພານກະປູ. ໂອ້ ລາວວ່າກັບເບຍແດ່ ລາວວ່າໃຫ້ລົງໄປກິນປາຢູ່ຫ້ວຍເຊືອກແດ່ ລາວວ່າ. ລົງມາກິນປາຢູ່ຫ້ວຍເຊືອກເດີ. ນີ້ປານກະປູ ປານກະປູຂຶ້ນກັບເມຍແລ້ວເດ້. ລົງກັບເພິ່ນຫັ້ນຈັກໄດ້ອີ່ຫຍັງ ກາງມອງໄດ້ອຽນ ມັນກິນປາໄຫຼ ໄດ້ອຽນກິນປາຫຼາດ. ໂອ້ ຕາຍກັບປາກເດີປາຫຼາດ. ໂອ້ ປາຫຼາດມັນກືນຄືຊິແມ່ນຫຍຸ້ຍ ກືນເຂົ້າໄປ ກືນເຂົ້າໄປ ໄດ້ເຄິ່ງໜຶ່ງ ຄືຊິແມ່ນວ່າມັນຕຶງວ່າ ຕາຍປາລະປາ. ປາຫຼາດມັນຊິກິນອີ່ຫຍັງ ອຽນມັນຊິກິນມັນ. ອຽນກິນປາຫຼາດຫຍັງວະ ຈະກິນເນື້ອ ມາຕຶງມັນນີ້ ຕຶງຕາຍກະບອນນີ້. ແຕ່ໝໍນຟານກະປູ ເອົາຍໍຂຶ້ນມາ ໝໍວ່າ ອີ່ຫຍັງເລີຍ ໝໍວ່າ ຢູ່ໃນວັງຕົວນັ້ນເດ້ ຢູ່ລຸ່ມ ໄປກັບເພິ່ນ ຊ່ວງເມົາ ຈົນຫົວແທຕົວນີ້ ອີ່ຫຍັງເພິ່ນວ່ານີ້ ແຮ່ຕົວເອງ ໂຕເຮັດຄອນເທັນບໍ່? ບໍ່ນາ ໝໍເຮົາຈະເປັນບ້າ ຍັງຈະໄປຍັດອີ ອັນນັ້ນ ປາໄຫຼເຂົາ ຍັດອັນປາຫຼາດເຂົາ ປາກປາໄຫຼ. ອຽນໃຫຍ່ນະ ອຽນຫັ້ນ ຈົນມັນອອກສີດຳໆ ອຽນ. ໂອ້ ຄືລືເລີຍແມ່ນບໍ່? ໄປກິນມັນແລ້ວກໍຊິແມ່ນວ່າມັນຕຶງຂຶ້ນແຕ່ວ່າ ຫາຍໃຈບໍ່ອອກ ກໍຊິແມ່ນຕາຍ. ຕາຍເບິດສອງ. ຕາຍເບິດສອງ. ມັນຊິຖອຍອອກກໍຖອຍບໍ່ໄດ້ ປາຫຼາດຫັ້ນນະ. ໃນບ້ານກະປູຫົວຂວັນ ໂອ້ວ່າ ຂ້ອຍໄປຕາກໄວ້ຫຼັງຄາ ວ່າຊິເອົາມາກັບເພິ່ນ. ອີກປະມານ 2-3 ມື້ນີ້ເຮົາຊິໄດ້ເຂົ້າປ່າເດ້. ບາດນີ້ລືມ ບາດນີ້ ອ້າວ ຈະແມ່ນຄົນນາຍ ວ່າຊິໄປເຮັດຂອງດີ ອາຍຸນັ້ນ ວ່າແລ້ວເດ້ ປາກບໍ່ອອກພໍດີຫຍັງວະ. ຈະໄດ້ລະແຂ້ວໝູຫັ້ນ ແຂ້ວໝູນີ້ FC ຢາກໄດ້ແຂ້ວໝູ. ອ້າຍຄົວຫຍັງວະ ອ້າຍຄົວ ເຈົ້າບໍ່ໄດ້ຄົວ ເປັນ ຂ້ອຍນອນ ຂ້ອຍເມົາ ຂ້ອຍນອນໃນກະລ່າງຕຽງ. ໂອ້ ຂ້ອຍກໍຢາກໄດ້ຄືກັນລະ ບໍ່ວ່າແຕ່ FC ດອກ. ເຮີ້ຍ ແຂ້ວມັນຍາວຂະໜາດ ໝູຕ່ອຍອອກພຽງຕົວນີ້ກັບມັນຫັ້ນ ຍັງມັນຍາວແລ້ວປານນີ້ ຍັງຢູ່ເຮືອນ ມັນຕ່ອຍອອກພຽງ ໃຜຊິເອົາໄປເຮັດຫຍັງໄດ້. ຍາວເຮັດຫຍັງ ຂະໜາດຖືກພ້າຍັງບໍ່ຢູ່. ຫຶ? ບໍ່ແລ້ວ ເຂົາກໍອອກ ກໍພັນອອກຈົນສຸດມັນພຸ້ນແຫຼະ. ຂ້ອຍວ່າ ແລ້ວວ່າ ແຂ້ວໝູຕັນ ຂະໜາດຖືກພ້າກໍຍັງຫັກ. ຄັນເວົ້າເລື່ອງແຂ້ວໝູຕັນ ແຂ້ວໝູຕັນນີ້ ແຂ້ວແງ່ມັນນີ້ບໍ່ມີຕັນ ເພາະມັນພົ້ນເດ້. ແຂ້ວທາງໜ້າມັນຕັນ ໝາຍຄວາມວ່າມັນຕັນທາງໜ້າມັນເດ້. ໂອ້. ຍັງແຂ້ວທາງໜ້າມັນເຕັມໝົດ. ຂ້ອຍເອົາກໍບໍ່ໄດ້ເອົາໄດ້ ແຂ້ວຕົວນີ້ງໍມັນບໍ່ ໝາຍຄວາມວ່າແຂ້ວໝູຕັນນະ ມັນຢູ່ທາງໜ້າເດ້ ມັນຢູ່ທາງໜ້າ ມັນກັນນະ ແຂ້ວໝູຕັນເຂົາເອີ້ນ. ເປັນຄືແຂ້ວໜ້າມ້າ. ອັນນັ້ນເຂົາເອີ້ນວ່າແຂ້ວໝູຕັນ ກໍແບບດຽວກັບເຮົາແນມມັນນີ້ ປະລິຢູ່ນີ້ ແຂ້ວຕັນເດ້. ແຂ້ວຕັນເດ້. ດຽວ ແຂ້ວໝາຈອກ ຫົວໝາຈອກມີເດ້ນຳຂ້ອຍເດ້. ໂອ້. ອາໂກຈະໄປໄດ້ໝາຈອກສ່ຳນີ້ ຂີ້ມັນເດ້. ຮະ? ຂີ້ມັນເດ້. ຂີ້ໝາຈອກກໍມີ ຂີ້ໝາຈອກຊິເອົາໄປຈັງ ມີແຕ່ຂີ້ໜູ. ກ້ອຍແຈ່ວ. ໂອ້ ຍັງວ່າ ບໍ່ໄດ້ເລີຍບໍ່? ໃສ ຕົວໃດ? ບໍ່ໄດ້ເລີຍບໍ່ແຂ້ວ? ໂອ້ຍ ກໍມີດອກແຂ້ວຕ່ຳມັນ ເຂົາບໍ່ຈັກໄດ້ ແຂ້ວຕ່ຳມັນຫັ້ນ ໂຕໝູເຮັດ ຈັກໝູເຮັດແນວໃດນະ ອ້າຍລາວຄົວ ວ່າຊິເວົ້າງ່າຍໆວ່າເຮົາຊິຈົ່ງໄວ້ມາແກ້ມ ຊວນໝູຫົວຫຍັງມາແກ້ມຫັ້ນນະ ໝູຫົດໄປລອກອອກເບິດ ໜັງເສື້ອກາກມັນລະເຫຼືອແຕ່ຫົວມັນ ໂອ້ຍ ຈັກຊິເອົາມາຈັ່ງໃດ ເອີ້ນໝູມາກິນກໍບໍ່ໄດ້ຢາກອາຍ. ຢາກເຫັນບໍ່ແຂ້ວໝູຕັນ ຊິພາໄປເບິ່ງ ໄປນຳເຮົາເລີຍ. ແຂ້ວໝູຕັນ ມີແຕ່ແຂ້ວໝູຢູ່ຄອກຫັ້ນແຫຼະ ເຂົາຕັນໄວ້ ຄັນມັນອອກມາ. ບໍ່ ຂອງແທ້ໂລດໃດ໋. ຢູ່ໃສລະ? ເຂົ້າບູຮານໂລດໃດ໋. ຢູ່ໃສລະ? ມັນມີກະທາຫອຍ ເປັນສຳລາບໂລດ. ໂອ້ ຄົນຕົວນີ້ກໍຄືເວົ້າຫັ້ນແຫຼະ ບໍ່ຢູ່ດອກ ຄັນວ່າຖິ້ມລະເບີດໃສ່ບໍ່ຢູ່. ຄັນວ່າຍິງທຳມະດານີ້ ໄດ້ ຕັ້ງແຕ່ວ່າໄຟດັງໄຟຊິຫີນແຕກ. ຄັນບໍ່ຫຼິ້ນຂອງຄືກັນນີ້ ຢາກເຊັດ ເຈົ້າກໍເກັ່ງ ຂ້ອຍກໍເກັ່ງ. ບໍ່ ຄັນເວົ້າເລື່ອງຂ້ຽວໝູຕັນເດີ ຕາມພໍ່ຂ້ອຍໄດ້ເວົ້າເດ້. ພໍ່ຂ້ອຍແຕ່ກີ້ລາວຜ່ານມາເນາະ ຜ່ານສູ້ລົບຕົບຕີເດ້ ຂ້ອຍຊິເວົ້າໃຫ້ຟັງ. ສະໄໝກ່ອນໆລາວ ພວກຫຼິ້ນຂ້ຽວໝູຕັນນີ້ ຄັນວັນສິນນີ້ບໍ່ໄດ້ເອົາຫ້ຳໄປເກືອແລ້ວແຫຼະ. ເອີ ເອີ ກໍຖືກມັນກວນຕົວນະ. ໂອ້ຍ ຕ້ອງລ້ຽງຫ້ຳເດ້ເພິ່ນນີ້ໄດ໋. ແມ່ນແຫຼະ. ອັນຂ້ອຍຊິເວົ້າໃຫ້ຟັງນີ້ ຂອງລູກພີ່ຂ້ອຍບໍ່ແມ່ນຂ້ຽວໝູຕັນ. ມັນເປັນຄາຖາສອງຫຼອດນັ້ນ ມັນຄ້ຽນກັນເດ້. ເອີ ອັນຂ້ອຍບໍ່ໄດ້ດອກ ແຕ່ວ່າລາວວ່າ ເອົາຖິ້ມນີ້ ມັນຄ້ຽນກັນສອງ ໂອ້ຍ ສ່ຳຍິງ ລາວວ່າເສື້ອຂາດ ລູກພີ່ຂ້ອຍ ຖືກັນພູດຕິ. ວ່າຊັ້ນ ລາວບໍ່ໄດ້ລອດເທົ່າຄູ່ມື້ນີ້ເດ້. ຂ້ຽວໝູຕັນຫັ້ນເດີ ມັນຄ້າຍໆ ແຕ່ວ່າເຮົາ ໂອ້ ເວົ້າແລ້ວຫັ້ນ ຄືເຂົາເວົ້າເດ້ ຫ້ຳ ແລ້ວກະໜໍ່ໄມ້ ເອີ ໜໍ່ໄມ້ ມັນກິນແນວນັ້ນ ຕາມອາຈານເພິ່ນບອກຫັ້ນນະ. ແມ່ນ. ອັນຂອງລູກພີ່ຂ້ອຍບໍ່ແມ່ນຂ້ຽວໝູຕັນ ແຕ່ວ່າມັນເສຍເບິດແລ້ວ ບ້ານເຮົາ ໂພງຂີ້ເຫຼັກຍັງມີ ກໍມ່ວນແລ້ວເວີຍ ຖືໂພງຂີ້ເຫຼັກ ສ່ຳໃດມັນຊິກິນເຫຼັກຊຸມື້ນີ້. ໂອ້ ໂຍນເຫຼັກຕະປູແກັດພຸ້ນແຫຼະ ກິນໂລດແຫຼະ. ຂ້ອຍບໍ່ຢາກໃຫ້ມັນກິນ ບໍ່ໄດ້ກິນເຫຼັກ. ເອີ ຂ້ອຍຢາກໃຫ້ມັນກິນຫຍ້າຍຸບໃນຖານະຫັ້ນນະ. ເອີ ໃກ້ໆຢູ່. ໂອ້ ຜູ້ໃດຜູ້ເວົ້າເປັນ ມັນກໍບໍ່ກິນແລ້ວ ໂພງມັນຫຼາຍໂພງນະ ໂພງກິນຂຽດກິນເຫຼັກ ເວົ້າກັນຕ່າງເລີຍເນາະ. ໂອ້ ໂພງກິນເຫຼັກນີ້ແຕ່ເຮົາແຫຼະນີ້. ບໍ່ ຄັນເວົ້າເລື່ອງຂອງດີເດີ. ເອົ້າ ມີຄົນໃນບ້ານນີ້ຖືວ່າงั้ນເນາະ ໄປຂຶ້ນ ຄັນວ່າຈະໄດ້ເຫຼັກໄຫຼບໍ່ ບໍ່ຍາກ ໄປຂຶ້ນຍົນນຳເຂົາ. ຍົນບໍ່ຂຶ້ນ ບັດນີ້ຄຸຖີບ ບັດນີ້ກໍ ໃຜມີຂອງດີລົງມານີ້. ໂອ້ ມີໄດ໋ແຕ່ກ່ອນ. ເອີ ມີ ຄັນວ່າເຫຼັກ ຄັນເຫຼັກໄຫຼຄູ່ມື້ນີ້ບໍ່ຍາກ ຄຸຖີບຕິ ໂພງກິນເຫຼັກ. ຄັນວ່າຢາກໄດ້ນະ ມີໄປເອົາຢູ່ຮ້ານອັນນັ້ນ ຢູ່ຫວຽດ ບໍ່ຊື່ດອກ ແຕ່ວ່າຕາມກັບຜູ້ເຖົ້າເຂົາເລົ່າ ເຮົາບໍ່ເຄີຍເຫັນດອກ. ເຮົາລຸ້ນຫຼັງ ປ້າ ຄູ່ມື້ນີ້ຢາກມີສ່ວນໜ້ອຍ ສ່ວນ ຫຼາຍ ມີເບິດນັ້ນ ລຸ້ນເກົ່າ ຄັນເຫັນເຂົາຢູ່ໄດ້ປານນີ້ ເຂົາຢູ່ນີ້ເບິດແຫຼະ. ນີ້ ຫົວໜ້າແພດຢູ່ກໍຍັງມີ. ໂອ້ ລູກພີ່ເພິ່ນບໍ່ຕ້ອງຫ່ວງ ສ່ຽວເດ້ ຜູ້ໃຫຍ່ເພິ່ນ ຂ້ອຍເຊື່ອວ່າຜູ້ໃດ ຜູ້ໃຫຍ່ເພິ່ນຢູ່ໄດ້ຮອດປັດຈຸບັນນີ້ມີ ຜູ້ໃຫຍ່ຂອງເພິ່ນກັບສ່ຽວກັບພໍ່ຂ້ອຍ ຂອງ ໂອ້ຍ ຟັງແຕ່ວ່າຂ້ອຍເວົ້າແຫຼະ ແມ່ນເລື່ອງເວົ້າດອກ ຍິງນີ້ ຕາມຂ້ອຍເບິ່ງ ເສື້ອຂາດ ມີເບິດແຕ່ລະຄົນ ຄັນວ່າ ລູກພີ່ເພິ່ນນີ້ຊິເວົ້າຫຍັງ ຄັນບໍ່ມີແລ້ວກໍຄື ຜູ້ໃຫຍ່ມັນໄດ໋ ຜູ້ໃຫຍ່ຢູ່ລາວກໍສີ່ໄດ໋ ປູໃໝ່ລະ ກັບສ່ຽວແລ້ວກໍພໍ່ຂ້ອຍ ວ້າຍ ຝ່າຍຍິງນີ້ ລາວບໍ່ໄດ້ນ້ອຍໜ້າໃຜ ອັນດຽວນີ້ລາວບໍ່ມີແລ້ວພໍ່ຂ້ອຍ ນ້ຳກໍຍັງຄ້າງໂອ້ຍ ເວລາຈັນສົມເພິ່ນ ຄັນເວົ້າເລື່ອງຂອງຂັງນີ້ ໂອ້ ລາວຮູ້ເດ້. ເອີ ເພິ່ນ ໂອ້ ຜູ້ໃຫຍ່ມັນລະດັບໜຶ່ງເດ້ ຜູ້ໃຫຍ່ມັນ. ເອີ ສ່ຽວໄດ້ກັບພໍ່ຂ້ອຍ ໂອ້ ລາວວ່າ ກິນເຫຼົ້ານີ້ລາວວ່າ ຄັນນະ ລຽກອັນນີ້ ລຽກສັດເພິ່ນວ່າ ເອົາ ຈັນ ລຽກສັດລຽກຫຍັງ ໂອ້ຍ ເຈົ້າເດ້ ນີ້ບໍ່ວ່າຂີ້ໝູ ບໍ່ໄດ້ເດ້ ໝໍນີ້ເອົາມາຈາກແຕ່ຕັດໄຊມາໃຫ້ວ່າ. ໂອ້ ຄັນຊາວວ່າລູກພີ່ຂ້ອຍຍັງນີ້ ຂ້ອຍແລ້ວໄດ້ຂອງດີພໍ ນີ້ເພິ່ນວ່າ ເອົ້າ ເຈົ້າເດ້ ເປັນຜີປອບບໍ່ໄດ້ເດ້ວ່າ ຂ້ອຍແລ້ວໄດ້ຂອງດີຂອງລາວ. ບໍ່ແມ່ນຫຍັງ ຂ້ອຍຂີ້ດື້ ມັກຊອກກະທົງລາວ. ບໍ່ແມ່ນຂ້ອຍມັກເວົ້າເປັນ ແຕ່ຄູ່ມື້ນີ້ບໍ່ມີ ອັນໃດຄືກັນ ດຽວຂອງດີ ບໍ່ມີໃຜໄດ້ດຽວນີ້. ອີຫຍັງເດີ ບັດ ATM ໃຜໄປກົດ. ໂອ້ຍ ກະ ລູກຊາຍຫຼານຍັງບໍ່ໄດ້ອີກຫວາ. ຂອງດີຄັກຕົວນີ້ ມີບໍ່ໄດ້ເບິດເນາະ ເບິດ ມີແຕ່ໄດ້ເບິດຕົວນີ້. ເອີ ໄປ ບັດນີ້ກັບທຸກຄົນເດີ. ໜ້າກາກຢູ່ໃສລະ? ໃສລະໜ້າກາກ? ຢູ່ນີ້ບາງຢ່າງ ສອງອັນມັນນຳເຈົ້າ ແກ້ວນີ້ລະ. ໄປ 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 ຖືຂອງ ຂຶ້ນໄປ. ເອີ ໂອ້ຍ ໄປ ກັບກ່ອນເດີ. ບັດນີ້ໄປອັນນັ້ນ ແກ້ມປານິນເພິ່ນປະ ຍິງໄດ້ປານິນປາໄນ ອີຫຍັງລະເວີຍ. ໂອ້ ໃສ່ແຮ່ ໃສ່ແຮ່ ຮະ ໃສ່ແຮ່ ແຊ່ຢູ່ໃສ? ໂອ້ຍ ໝໍນີ້ບໍ່ໄດ້ເດີເວີຍ ລືມບໍ່ໄດ້. ພໍດີໄດ້ຍົວະກັນມາລ້າງອັນນັ້ນ. ເອີຍ ຂີ້ກາກ ຕໍ່ສຸດໃຈ ປານນັ້ນ. ໂອ້ ຄັກ ຕາຍຸຍຍອມແລ້ວ. ໄປ ບັດນີ້ເມືອ. ເດີນທາງກັບເມືອບ້ານກ່ອນເລີຍ ມັນນ້ຳຂຸ່ນ ແລ້ວກໍກາງເວັນມັນບໍ່ຢູ່ບ່ອນນະ ມັນອອກໄປຫາກິນ ບໍ່ຢູ່ບ່ອນທີ່ວ່າຈຸດ ບ່ອນເຮົາເຄີຍດັກໄວ້ນະ ວ່າເປັນບ່ອນເຮົາຖືກກົດຖືກຫຍັງຫັ້ນແຫຼະ ຕາຍແບບນັ້ນແຫຼະ. ເຫັນບໍ່? ຮືອນລະ ຈະໄດ້ເຮີ້ຍ ຮະ ຍັງຢືນຄືເກົ່າ ມັນຍັງຫຼໍ່ ຍັງຫຼໍ່ຢູ່ບໍ່? ໂອ້ ໂອ້ ມັນເຊົາຫຼໍ່ແລ້ວ. ຈະໄດ້ເຮີ້ຍ ມີແຕ່ເຂົາຊິຂັງໃນໂລກຕິ ຮະ ໜາວ ໜາວ ເລີ່ມໜາວ. ບໍ່ເຫັນປາເນາະ. ປີ້ງປາເຜັດຢູ່ອີກເພິ່ນແດ່ ເພິ່ນໄດ້ ເພິ່ນໄດ້ແຕ່ເວັນພຸ້ນແຫຼະ. ໂອ້ຍ ປານນັ້ນຂີ້ໂມ້ໃສ່ ຕາຍແລ້ວ. ໂອ້ຍ ເມຍເພິ່ນວ່າໄດ້ ໄດ້ບໍ່? ໄດ້ຢູ່ດອກ ພໍໄດ້ກິນ. ໄປ ໄປຄົວໄປ. ແລະ ຄືເຫັນນັ້ນແຫຼະ ໃນກະທົງນັ້ນແຫຼະ ເພິ່ນຫ້ອຍໄປແຫຼະ ຫິ້ວໄປແລ້ວເດ້. ໂອ້ ໂທລະສັບກັນ. ໂອ້ ໂອ້ຍ ແໜນ ໂອ້ຍ ບໍ່ເບິດດອກ ມັນຊິເບິດນີ້ ແມ່ນນ້ອຍໆນີ້ ໄປຊິ ກິນຈົກບໍ່ໄດ້ເບິດ ບໍ່ໄດ້ເບິດດອກ. ເຮັດກັນ ເຮັດກັນເດີ ໄດ້ເອົາ ໃຫຍ່ດີຕົວນີ້. ໂອ້ ໄປຍິງກັນໃສລະ ຈັກໂຕແພດຈະໄດ້ ປານນັ້ນຊວນຂ້ອຍລົງອີກ. ໂອ້ ຕົວດຽວນີ້ບໍ່ໄດ້ ຍິງໄດ້ຕົວໜຶ່ງ ໄປນຳກັບຜົວມັນເດ້. ໂອ້ ບໍ່ໄດ້ເນາະ ຜົວມັນອອກຫາກິນບໍ່ຄືກັນເດ້. ໂອ້ ສອງໂຕສາມໂຕນີ້ ວ່າຊັ້ນໄດ້ສອງ. ອໍ ນີ້ມັນບໍ່ໄດ້ປາ. ໂອ້ ມັນໜາ ມັນໜາບໍ່ໄດ້ ຄັນຊັ້ນ ໂອ້ ຂ້ອຍນຳ ເນາະ. ປາໂກດ ເຂົາເຈົ້າຢາງູສິງຫັ້ນໃດແພດ ອາຈານ. ເອົ້າ ຢຽບ ເຂົາເຈົ້າຢາງູສິງຫັ້ນໄປລັກປາສີ. ຮະ ບໍ່ຄ່ອຍເຍືອງກໍຄື 10 ປາຍ 10 ປາຍພຸ້ນ. ຢູ່ໃນໜອງເນາະ ຢູ່ເນາະ ນີ້ເດ້ນີ້. ປີນັ້ນເຈົ້າກໍໄປບໍ່ນຳຂ້ອຍ? ບໍ່ນາ ປີບາງຢ່າງນີ້ ມີແຕ່ອັນນັ້ນ ຂ້ອຍ ຂ້ອຍໄປເອົາຫັ້ນ ໄປຕິ ໄປຫຼິ້ນນຳຫົວໜ້າເພິ່ນ ໄປຕາສົມບໍ່? ໂອ້ ມັນກໍໃຫ້ໄປຢູ່ ໄປຕິ ໄປຫາເຍືອງງູສິງມາຕົ້ມໄປ. ຄົນໃໝ່ ມັນບໍ່ໄດ້ຕິ ຍາມນີ້ມັນ ໄດ້ ມັນຢູ່ໃນຫັ້ນລະ. ບໍ່ກະ ມັນຢູ່ຮູໃດ໋. ໂອ້ຍ ມີຫຍັງ ມັນຢູ່ຮູໃດ໋ ຍາມນີ້ໃດ໋. ຮະ ຍາມຢູ່ຮູໃດ໋ ຍາມນີ້. ໂອ້ຍ ອັນນັ້ນ ເຈົ້າທົນຊິໄປຂຸດມັນ. ຂ້ອຍເຫັນຢູ່ ອັນນັ້ນເພິ່ນເອົາມາ ດົນໆ ເພິ່ນເອົາມາເທື່ອ ຍາມຈັກເອົາມາແຕ່ໃສ. ເພິ່ນເອົາມາຂັງໄວ້ໃນຕູ້. ອໍ ຄັກໃດ ເພິ່ນເອົາໄວ້ໃນຕູ້ເຢັນ ຂ້ອຍແລ້ວເປັນຜູ້ກິນ. ເມື່ອເອົາໄຂ່ອອກມາ ງູສິງຢູ່ພຸ້ນ ພັງຕາວັນນອນຢູ່ເນາະ ໃກ້ໆກັນນີ້ ນອນໄດ້ນີ້ໄດ໋. ນອນໃນອຸ້ມ ນອນໃນອຸ້ມໜ້າພຽກອັນນີ້ ງູສິງ. ເພິ່ນໄປວຽນອັນນັ້ນເດ້ ວຽນອີຫຍັງ ເຫັນແພງອັນ ຈັ່ງໄປ ເອົາ ຈະໄດ້ ຈະໄດ້ ໂອ້ຍ ຕິວ່າ ບໍ່ແມ່ນເຫັນແພງ ມັນຕ້ອງກາງຄືນ. ຮະ ມັນຕ້ອງກາງຄືນ ກາງຄືນບໍ່ຊິແຈ້ງ. ເພິ່ນເວົ້າ ມັນໄປ 3 ໂມງບໍ່ໄດ້ເຫັນແພງອັນໃດ. 3 ໂມງ ເວົ້າຄວາມຈິງເດ້. 3 ໂມງ ເຮົາຕ້ອງກິນກາເຟຈັກປະມານສີ່ຫ້າຊອງ. ເຫັນໂຕເຫັນແພງອັນ 3 ໂມງໄປ 2 ໂມງ 3 ໂມງ ອາດຈະທົນໄດ້ ໄດ້ຍິນ. ມັນບໍ່ທົນຕິ ໜາວໆ ຄືມື້ນີ້. ຄັນວ່າກິນກາເຟແບບຄືຊິເຂົ້າຂາວດາວຫັ້ນໄດ້ອີກເນາະ. ບາງຄົນວ່າເຫັນແພງຄືລະ ເຫັນແພງມັນຄືອັນໃດ ຂາວດຳຄືມາການ. ຖາມໝໍຢູ່ທີ່ນອນຢູ່ເນາະ. ເຈົ້າ ບາງຄົນວ່າເຫັນແພງ ເຫັນແພງ ວ່າ ໂອ້ ບໍ່ຈັກເຫັນແພງແລ້ວ ເຫັນແພງ ອອກສີມຸມໆ ດຳ ໆ. ແມ່ນບໍ່? ໃຫຍ່ໄດ້ເຫັນແພງ ດຳຂາວໄດ້ ໃຫຍ່ເດ້ ຊ່ຳອັນນັ້ນໝາແດງຕົວນີ້ເດ້ ດຳຂາວ. ຈັກແລ້ວ ຂ້ອຍເຫັນຕັ້ງແຕ່ຂົນເຂົາຂູດຫັ້ນນະ. ຕົວເຮົາໄດ້ບໍ່? ມີແຕ່ອອກມຸມ ໆ ຕົວມອງ ເຮົາ ເຈົ້າບໍ່ເຫັນແລ້ວ ໃຫຍ່ດີໃດ໋. ນີ້ລະດັບລຸດນີ້ໜ້ອຍໜຶ່ງ. ເຫັນຕັ້ງແຕ່ເຂົາຂູດຂົນມັນນີ້ ອັນນ່າ ເກັ່ງຍາວ ໂອ້ ລະດັບໝາດຳ ຂ້ອຍບາງຢ່າງເຫັນແມ່ນຕົວະ. ອັນໜຶ່ງ ຂົນມັນບໍ່ແມ່ນຊິຂົນຄືໃນນີ້ໃດ໋ ຄືຂົນມັນແຂງໃນຂົນມັນນະ. ຂົນແຂງໆ ເປັນຜຸຢູ່ ໃດ໋. ດຽວຊິໄປເອົາຕອຍມາຂັງຈັກໜ່ອຍ. ໂອ້ ຫາກຂ້ອຍວ່າຢາກຄິວ ຂ້ອຍວ່າ ເຫັນເຂົາຄົວໄປຖືກກິນຂົນມັນ ມັນຢາກອອກຄິວໆ ຂ້ອຍວ່າ. ມັນບໍ່ແຊບ ຕອນນັ້ນມັນເກົາເດ້ ຕອນນັ້ນໄດ໋. ຫາແຕ່ວ່າມັນໂຕລວຍໆ ໄດ້ເຫັນແຕ່ກໍ ໂຕມັນນະບໍ່ເຄີຍກິນຫວາ ແຕ່ວ່າເຫັນອັນນັ້ນ ເຂົາຕໍ່ທຸກກົດເຂົາວ່າ ເຂົາເບິ່ງໃນຄລິບ ກໍບໍ່ຄິວດອກ ແຕ່ວ່າມັນກໍມັນໃຫຍ່ ໂຕຫຼາຍເບິດໃດ໋. ມັນເປັນຂອງໃຫຍ່ ເປັນຂອງໃຫຍ່ພວກນັ້ນ ໄດ້ເບິດ ມັນຊອຍເດ້ ປັດຕີ ໂອ້ ຊອຍປາໃນ ຫົວໜ້າເພິ່ນໄດ້ແຕ່ເວັນພຸ້ນ ເພິ່ນຍິງເອົາ ມັນເອົາລູກໜາໄປ ໂອ້ຍ ໄດ້ເມຍມັນ ໄດ້ເມຍມັນ ໄປນຳຕົວຜູ້ກໍບໍ່ໄດ້ ນຳຜົວນະ ພາຮ້ອຍກໍເມົາກ່ອນ ເມົາກ່ອນບໍ່ໄດ້ ລົງບໍ່ພໍ 5 ນາທີ ໂປໂລຂຶ້ນ ໄປໆໆ ເມືອເພິ່ນວ່າ. ໜາວເລີຍ ໜາວ ສ່ຳໄກ່ຖືກໜາວບໍ່? ນີ້ໜາວ ຊວນໄປແຕ່ເວັນຫາບໍ່ໄປ ຄັນໄປແຕ່ເວັນມັນໄດ້ເບິດສອງ ໄປກັບຕາຈ້ອຍວ່າ ໄປຫາ ໄປກັບຕາຈ້ອຍບັດນີ້ ຊວນໄປ ເພິ່ນໄປຂີ່ລົດໄປນຳບັດນີ້ ຕາຈ້ອຍເມືອ ເຮັດເຕງເຂົາຈະໄດ້. ໂອ້ ບົດໂສດເດ້ນີ້ ໃຫຍ່ອີ່ຫຼີເດ້. ຊິມີຫຍັງນີ້ນີ້ຮະ? ໂອ້ ບໍ່ມີຫຍັງດອກ ບໍ່ມີຫຍັງ ຮະ? ບໍ່ມີຫຍັງ. ໂອ້ ຊິກິນເຫຼົ້າ ໄປຊິມຄັກແນ່ບໍ່ນີ້? ວ່າ ເວົ້າກັນຟັງເບິ່ງ ເອົ້າ ເວົ້າດີໆ. ບໍ່ມີຫຍັງດອກ. ມີຫຍັງອີກ? ຢ່ານີ້ ກົວປາ ກົວປາ ເບິ່ງກົວປາພຸ້ນ ເອົ້າ ເບິ່ງກໍເບິ່ງກັນ. ບໍ່ ພໍ່ເຖົ້າຂ້ອຍເພິ່ນວ່າມີ ເພິ່ນກວມເບິດໃນຫັ້ນ ເພິ່ນປູກເບິດ. ຢູ່ໃສ? ສິ່ງທີ່ເພິ່ນປູກມັນຕາຍເບິດ. ນີ້ ເຫັນບໍ່? ແຕ່ລະເຈຫັ້ນ. ຢູ່ໃສລະ? ຢູ່ໜ້າເພິ່ນນັ້ນແຫຼະ. ກໍເວົ້າເຈົ້າແຫຼະ ຢູ່ຄືເກົ່າ. ໄປຫາຫຼິ້ນກັນແນວບໍ່ແມ່ນ ລົງເລກ. ໂອ້ ຈະໄດ້ເວີຍ ໄປຍິງປາມາແຕ່ໃສ? ຢູ່ຫ້ວຍ. ໂອ້ຍ ແຕ່ກຳລັງຮູ້ ກຳລັງຖາມວ່ານີ້ ເຈົ້າກໍຊອຍຊິແລ້ວແລ້ວແຫຼະ. ຖ້າຈະໄປນຳຜົວມັນ ເຈົ້ານະບໍ່ລົງ ບໍ່ລົງຊ້ຳ ໝົດປະມານ 5 ນາທີ ກົດພຸ້ນ ຊີ້ເທິງຟ້າພຸ້ນ. ໂອ້ ວ່າບໍ່ລົງແນວນີ້ ລາບກິນ ບໍ່ໄດ້ແລ້ວ ກໍວ່າພາລອຍ ຄືກັນນີ້. ໂອ້ຍ ນາຍເພິ່ນ ໄປນຳ ຈະໄດ້ເອີຍ ວ່າຊິກົນຊີ້ຂຶ້ນເທິງຟ້າພຸ້ນ ໄປກັນນີ້ ເມືອ ບໍ່ໄດ້ແລ້ວ ເມົາແລ້ວໄດ໋. ບໍ່ຢ້ານນະ. ຮະ? ບໍ່ຕ້ອງຢ້ານ. ຢ້ານບໍ່ ກ້ອງນີ້ບໍ່? ບໍ່ຢ້ານ. ໂທຫາຜູ້ສາວຢູ່ບໍ່? ໂອ້ ຈັກຊິມີມາແຕ່ໃສຜູ້ສາວ ສາວຄຳເຕີຍນີ້. ໂອ້ ເລາະຖິ້ມໝົດເລີຍ. ສາວຄຳເຕີຍ ສາວຄຳເຕີຍນີ້ບໍ່ໄດ້ໂທຫາແລ້ວບໍ່? ເລາະຖິ້ມໝົດ. ເລາະຖິ້ມໝົດ. ຊິເອົາເພັດຫຍັງ? ສາວລາວໄດ້ໂທຫາບໍ່? ຮະ? ໄກເດ້ນ້ອງສາວເຈົ້າ. ຍັງຄິດຮອດເຂົາຢູ່ບໍ່? ໂອ້ ຈັກຊິໄປຖາມແນວໃດ ຖາມນະ ຄາກັນແຫຼະ. ຈົບເນາະ. ມັນຊິເວົ້າແມ່ນບໍ່? ບໍ່ແຫຼະ ລູກເນາະ. ຈົບແລ້ວມັນ. ແລ້ວແລ້ວ ນີ້ ກ້ອຍປາພໍດີເຕັມ. ຕອນປຸງນີ້ຊິບໍ່ໄດ້ຖ່າຍເບິ່ງທຸກຄົນ. ພໍດີ ໂອ້ ແຊບເພິ່ນເຮັດ. ຫົວໜ້າເພິ່ນນີ້ ຫົວໜ້າໃຫຍ່ ເຄິ່ງໝໍ້ເລີຍ. ຊິຊີມເບິ່ງບໍ່? ເບິ່ງ ຊີມເບິ່ງ ພັນລອຍ. ນີ້ຊິເອົາເດ້ ເອົາມືເດີ. ໂອ້ ບໍ່ ເອົາມາ ຄັນວ່າພັນລອຍ ເອົາມາ ມັນ ເອົາເບິ່ງ ເບິ່ງ ຄືບໍ່ເອົາທັບພີມາ? ສັ່ນເລີຍ ສັ່ນ ຫຼາຍ ເພຍແພດຢູ່ອີກກໍໄດ້. ມືສັ່ນກັບສັ່ນມືຕ່າງກັນເດ້. ສັ່ນມືວະ? ຈັບນີ້ຕິ ລາຍຕາເບິດເດ້. ບໍ່ເປັນຫຍັງດອກ. ນີ້ທຸກຄົນ ຊີມສີມືນັ້ນ ຫົວໜ້າເພິ່ນເຮັດນະ. ໂອ້ ມື້ນີ້ໄຂ່ກໍບໍ່ຢູ່ເນາະ. ຮະ? ໄຂ່ກໍບໍ່ຢູ່ເນາະ. ຂອງມັກເຮັດຈັ່ງໃດຊັ້ນ? ໂອ້ ແນວແບບດຽວກັບເຮົາມັກຫັ້ນແຫຼະເນາະ. ເອົ້າ ເປັນຈັ່ງໃດອາການ? ບໍ່ໄດ້ຖາມເລື່ອງແຊບດອກ ອາການເປັນຈັ່ງໃດ? ຫຼັງຄາເລີຍ ຫຼັງຄາເລີຍ. ຍັງມາຖືກໃສ່ ຫຼັງຄາ ຫຼັງຄາ ເຈົ້າ ຂຶ້ນຫຼັງຄາເລີຍ. ວ່າອາການນີ້ເປັນຈັ່ງໃດ? ແຊບ ບໍ່ ບໍ່ໄດ້ຖາມວ່າຄວາມແຊບຄວາມນົວດອກ ອາການນີ້ເປັນຈັ່ງໃດ? ເຊົາແລ້ວບໍ່ໄຂ້? ຄັນວ່າຊິວ່າຫຼັງພູກະ ເຮົາບໍ່ໄດ້ຢູ່ຫຼັງພູເດ້ ເຮົາຢູ່ບ້ານ. ຫຼັງຄາເລີຍ ຫຼັງຄາເລີຍບໍ່? ສຸດຍອດເນາະ. ຫຼັງຄາເລີຍ ຫຼັງຄາມັນກໍສຸດຍອດແລ້ວ ສຸດຍອດ ໄປນອນຫຼັງຄາ ຂອງເຮືອນເນາະ ຢູ່ເຮືອນເນາະ. ເຮົາຢູ່ເຮືອນເດ້ ຫຼັງຄາ. ໂອ້ ນີ້ ໂອ້ ເຕັມພາ. ຄັນຮູ້ວ່ານາຍພັນລອຍບໍ່ລົງນ້ຳ ມັນລາບກິນແຕ່ພຸ້ນແລ້ວ. ໂອ້ຍ ເພິ່ນບໍ່ຊິລົງ ຈັກເລີຍ ລົງກໍພໍ 5 ນາທີພຸ້ນ ກົ້ນຊີ້ເທິງຟ້າພຸ້ນ. ເພາະວ່າໄດ້ໂຕແມ່ນີ້ໄປນຳ. ເອີຍ ຄັນໝູ່ນີ້ບໍ່ໄປຊ້ຳ. ໄປຈັ່ງໃດ? ໂອ້ຍ ບໍ່ໄປລົງໜອງພຸ້ນແລ້ວ ໄປລົງຫ້ວຍພຸ້ນ. ຄິດວ່າໜອງເພິ່ນຊິເດັດ. ໂອ້ຍ ຢ່າງນັ້ນນະ ໂອ້ ແພດຢູ່ໄດ້ແລ້ວກໍຢູ່ນີ້ແຫຼະ. ລົງແລ້ວກັນ ຂ້ອຍກໍບໍ່ເຄີຍໄປ. ໃຊ່ ເມົາແລ້ວບໍ່? ມາ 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 ຄັນໄດ້ເມົາຕິ. ໂອ້ ໜາວແຮງ. ໜາວບໍ່? ໄຂ້ຈະຂຶ້ນບໍ່ຈັກ. ສະແດງວ່າບໍ່ທັນໄດ້ເມົາກັນ. ກິນອັນທີ່ກ້ອຍປາ ກິນແຕ່ເຫຼົ້າ ກິນແຕ່ເຫຼົ້ານະ ຈັກໜ້ອຍ. ຍົກອັນນັ້ນກ້ອຍປາ FC ເບິ່ງຕິ. ເອົາໄດ້ ໄປທາງພຸ້ນນັ້ນ ຢູ່ບໍ່ດີວ່າທາງພີ້ໄດ໋. ໂອ້ຍ ໝໍນີ້ຈຸປະສົງທາງດຽວນີ້ ພຸ້ນ ທາງແພດຢູ່ພຸ້ນ. ເບື້ອງຊ້າຍກັບເບື້ອງຊ້າຍເນາະ. ໂອ້ຍ ຕາຍເລີຍ ພຽດໄປ. ຢ່າໄປເຮັດນາ ເນື້ອຜ້າຍັງມີຜ້ານະ. ຮະ? ເຂົາຍັງຊຸບຜ້າຢູ່ ເນື້ອຜ້ານີ້ ເຂົາຍັງຊຸບຜ້າຢູ່. ເປັນຢາດີເດ້ ບ້ອງນ້ຳເຜິ້ງບໍ່? ດີຄັກ ບໍ່? ນ້ຳເຜິ້ງເດືອນ 5 ເດ້ ນ້ຳເຜິ້ງເດືອນ 5 ດີແທ້ກໍພຸ້ນແຫຼະ ຕະເກີຢູ່. ຢູ່ເວົ້າບໍ່ລົງເລງວ່າ ແຕ່ເກີດກໍມີແຕ່ແດ່ໆໆໆ ພຸ້ນແຫຼະ ແຕ່ເກີດ ແນວປາ ແຕ່ເກີດ ກຽມພວງມາລາ ແຕ່ເກີດ ພວງມາລາ. ໂອ້ຍ ຄົນຄືເຮົາມັນຕາຍຍາກ ເດີ. ໂອ້ຍ ເຂົ້າພັນຮ້ອຍ ຮະ ຄົບເມົາແລ້ວນີ້. ກິນໄດ້ລະກ້ອຍປານ ມັນຄືຈ້ຳ ເມື່ອໄຫຼບໍ່? ຮະ ເມື່ອໄຫຼບໍ່? ເມື່ອສົ່ງຕິ ນອນຢູ່ພຸ້ນເລີຍ ຮະ. ເພິ່ນຊິມາຫາລ້ຽງ ນອນເຈົ້າຂອງຂ້ອຍ ມື້ອື່ນກໍຂຶ້ນເລີຍ ມື້ອື່ນກໍຂຶ້ນເລີຍ. ເຈົ້າໄປສົ່ງຂ້ອຍ ສົມມຸດເຈົ້າຊ່ຳຊຽງໝຽງ. ນີ້ເມນູເຮົາທຸກຄົນເດີ ແພດຍຸ້ຍເພິ່ນເຮັດໃຫ້ກັບພັນລະຍາເພິ່ນ ນີ້. ກ້ອຍປາ ເຈ້ນິງເພິ່ນ ແຊບ ບໍ່ອາຍດອກ ເພິ່ນກໍມີຊ່ອງຄືກັນເດ້. ນັ້ນເດ້ ໂອ້ ຊ່ອງແນວໃດ? ບອກເລີຍ ໂຕເປັນບ້າ. ເປີດຊ່ອງໄວ້ ຊ່ອງແນວໃດ? ຮະ ບໍ່ຈັກ ບໍ່ ຫຼືວ່າມີຊ່ອງ ເຫັນແລ້ວຫຼິ້ນກໍເລີຍຢູ່. ມື້ເປັນຫຍັງ? ຈົນ 8 ໂມງເຊົ້າຈະໄດ້ເມືອເຮືອນ ກໍເຮືອນກໍພາກັນຫອບເຂົ້າສວນ ໂອ້ ມັນຄືດຸແທ້ ພາກັນ ຂ້ອຍອອກໄປ ທັງອັນນັ້ນສ່ຽວເພິ່ນກໍຂຸດມັນ ຈັກ ມາທຸກຄົນມາ ບໍ່ໄດ້ເຫຼັກງັດ ແຊບໆ ເໝືອນກັນ ສ່ຽວແລ້ວກໍນອນຢຽດນີ້ ຂ້ອຍວ່າໄປຕຶກປາກິນເພນ ເຂົາວ່າ ເອີ ກໍມາຖ້າ ມາບໍ່ເຫັນບັດນີ້ ໄດ້ບໍ່ປາກິນເພນ? ບໍ່ເຫັນ 12 ໂມງຍັງບໍ່ເຫັນຂຶ້ນມາເຮືອນ ຂ້ອຍລົງໄປໄຮ່ນາເດ້ ໄປເອົາກ້ວຍກິນນະ ໝູ ເພິ່ນວ່າ ບໍ່ ຂ້ອຍຊິຖາມວ່າ ຂ້ອຍຊິເວົ້າໃຫ້ຟັງວ່າ ຂ້ອຍໄປເຄີຍນອນຢູ່ພູອັນນັ້ນນະ. ພູຫຍັງ? ພູອັນນັ້ນ ພູຫວາຍພູມັນ. ໂອ້ ຂ້ອຍຊິເວົ້າໃຫ້ຟັງ. ຊິໄດ້ຂຶ້ນບໍ່ ພູຫວາຍພູມັນນີ້? ໄປນີ້ແຫຼະ ເດືອນຊິມານີ້ ຊ່ວງທິດຊິມານີ້ແຫຼະ ໄປ ຕ້ອງໄປ. ອໍ ຂ້ອຍຊິເວົ້າໃຫ້ຟັງເດີ. ເອີ ໄປນີ້ເດ້ ຫົວໜ້ານີ້ ແພດເພິ່ນນີ້ ເພິ່ນກໍ ເອີ ປະມານສອງສາມມື້ເນາະ. ໂອ້ຍ ເພິ່ນເປັນເດືອນພຸ້ນເດ້ ເພິ່ນພັກ. ໂອ້ ເພິ່ນມັກໄດ້ພັກເດືອນ ເປັນເດືອນ. ບໍ່ແມ່ນ ບໍ່ແມ່ນ ໄປຈົນໄດ້ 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 ໄປຈົນໄດ້. ເອີ ແຕ່ວ່າຂ້ອຍນີ້ ບໍ່ເກີນສອງຄືນ. ຈັກໂລ ເອກະສານຊິເປຍໄປນີ້? ໂອ້ ລະດັບ ໂອ້ ທາງທຳມະດາ ທຳມະດາ ເປັນເດືອນ ຮັບທາງບໍ່ໄດ້ບໍ່? ພັນຮ້ອຍ ຈະເຈຍແຕ່ເຫຼົ້າ. ບາດນີ້ກໍຊິເວົ້າໃຫ້ເຈົ້າຟັງ. ເຫຼົ້າບໍ່ເອົາໄປກໍໄດ້ຕິເອີຍ? ຫື? ເຫຼົ້ານີ້ ໂອ້ ຄັນວ່າໄປຄືວ່າ ໝູບໍ່ເຂົ້າມາກິນໝາກໄມ້ເນາະ. ບໍ່ທັນຮອດຫຼັງພູເຫັນບໍ່? ແມ່ນບໍ່? ໂອ້ ບໍ່ເຮັດດອກ. ຫື? ບໍ່ເຮັດຕາມ ບໍ່ຕາມ. ເມົາແລ້ວ ຊິບໍ່ເອົາແລ້ວເຫຼົ້ານີ້ໄດ໋. ອັນນັ້ນອອກ ໂອ້ ເມົາ ເມົາແລ້ວບໍ່? ເມົາແລ້ວ ເມົາແລ້ວ. ໄດ້ຊິໄດ້ເມືອປາໄດ້ບັດນີ້. ໂອ້ຍ ບໍ່ໄດ້ແລ້ວເວີຍ ຈັກໜ້ອຍກ່ອນ ຈັກໜ້ອຍກ່ອນ. ຈັກໜ້ອຍຈະໄດ້ ຈັກໜ້ອຍກ່ອນ. ຫື? ຈັກໜ້ອຍກ່ອນ ແລ້ວເຮົາຊິອຳລາ FC ເລີຍ. ເອີ ເຈົ້າອຳລາ ອຳລາ ອຳລາ. ເອົາ ເຈົ້າອຳລາ ເອົາ ໃຫ້ເຈົ້າອຳລາເລີຍ. ເອີ ອຳລາກໍມີແຕ່ວ່າ ລາໝູຕໍ່ໄປ ລາໝູຕໍ່ໄປອີກ. ໂອ້ຍ ຊິໄດ້ເມືອປາໄດ້ນີ້. ເອີຍ ເມືອກໍເມືອແຫຼະ. ພັກຜ່ອນກ່ອນເດ້ ທາງແພດຍຸ້ຍ ຂອບໃຈ ຂອບໃຈແພດຍຸ້ຍກ່ອນ. ນີ້ ລາໝູຕໍ່ໄປບໍ່? ເອີ ກິນໝູໄດ້ມື້ໜ້າ ມື້ນີ້ກິນປາເດ້ ມື້ໜ້າກິນສັດໂຄກ. ສັດໂຄກແລ້ວມື້ນີ້ ຊິຂຶ້ນປາປະນີ້ ກ່ອນຊິໄປລາ. ໂອເຄ ໂອເຄ ໂອເຄ. ຄລິບນີ້ພໍສ່ຳນີ້ກ່ອນ. ເວົ້າແດ່ຕິໝໍນີ້. ເວົ້າບໍ່ເປັນດອກ. ເອີຍ ເວົ້າບໍ່ເປັນດອກ ມີແຕ່ເມົາຢ່າງດຽວ. ເມົາຢ່າງດຽວເລີຍ ເວົ້າບໍ່ໄດ້ເລີຍ. ຄຶ້ງຊື່ໆແມ່ນບໍ່? ຄຶ້ງຊື່ ສຳລັບຄລິບນີ້ກໍຊິພໍສ່ຳນີ້ກ່ອນ ເພາະວ່າກະ ຕອນນີ້ກະທາງທີມງານເຮົາກະກ້ອຍກິນກ້ອຍປາ ຕົ້ມປາ ເປັນທີ່ຮຽບຮ້ອຍແລ້ວກະ ພັນຮ້ອຍຊິເມືອສົ່ງເຮົາແດ່ ແມ່ນບໍ່ເຮີ້ຍ? ໂອ້ ຮະ? ສົ່ງມີແຕ່ວ່າໃນຫິມຄົນລະພັງແຫຼະ ໄວ້ເລົ່າແລ້ວນອນຖືຜ້າຫົ່ມໄປກ່ອນ. ເອີຍ ຟັງນະ ເມື່ອແຕ່ວ່າ ຟັງຕອນນັ້ນກໍໄຄຢູ່ ພໍໄດ້ນອນອຸ່ນຢູ່ ເພາະວ່າມັນກໍຟັງນະ ມັນກໍ ອັນແລກນ້ອງສາວລາບໍ່ຢູ່ ແລ້ວບໍ່ຢາກເມືອສົ່ງ. ໂອ້ ບໍ່ໄດ້ເລື່ອງແລ້ວໝໍນີ້. ເອີ ເອົາມາຈອກຟັງນັ້ນ. ຮະ ອີຫຍັງນະ? ຟັງຈອກ ຟັງຈອກຕອນນັ້ນ ຍິນເຫຼົ້າ ຍິນເຫຼົ້າ ຍິນນ້ຳມັນນະ. ໂອ້ ສາຍຕາດີເວີຍເນາະ. ໂອ້ຍ ຄືເກົ່າຫັ້ນນະ ປານນັ້ນວ່າເມົາ. ໃສ່ຈິງດິງເລີຍ. ອີຫຍັງ? ຢາດີ ສຳລັບຍ່ຽວ. ໂອ້ ເອີ ນ້ຳວາອາກາບໍ່ນີ້ບໍ່? ວາອາກາດາກນີ້. ຮະ ກິນນີ້ພີ່ລົງໃສລະ? ລົງຢູ່ເຮືອນ. ໂອ້ ກິນຢູ່ນີ້ກໍມານອນຢູ່ເຮືອນ. ວ່າກິນແຕ່ພູສະໂກ ຍັງວ່າໃຄໄປຖູໃສ່ງູນຫີນແຕ່ພຸ້ນ. ເອີ ນີ້ກິນຢູ່ບ້ານ ເອີຍ ໄປຖູໃສ? ວາອາກາ ເຮົາສວມຫ້ອງນ້ຳຫັ້ນແຫຼະ. ຕົວນີ້ຫັ້ນ ບໍ່ສວມ ໝໍແຕ່ສົມໄດ້ບອງນີ້. ໂອ້ ໝາກອີຫຍັງນີ້? ໝາກກະດາມຜີ. ກະດາມຜີ. ໂອ້ ຈັ່ງໃດມັນເປັນຈັ່ງໃດວະ? ບັກຂະເນົາຊ້າງ. ບັກຂະເນົາຊ້າງ. ຂອງດີ. ເອີ ຈັກດີບໍ່ດີແຫຼະ ກິນແລ້ວກໍຄືເວົ້າແຫຼະ ກິນແລ້ວກໍນອນຄືເກົ່ານະ. ນີ້ ໂອ້ ແບບວ່າຖິ້ມຈັກຢົດເລີຍເນາະ. ໂອ້ຍ ຈັກຊິຖອກອີຫຍັງ ມັນກໍຊິເບິດກ້ຽງຕັບ ຍັງເຮັດຢູ່ຖອກໆ. ທີ່ວ່າເອີ້ນພານລອຍ ລອຍຕົວນີ້ແລ້ວບໍ? ເອີ ລອຍຕົວນີ້ດອກ ແມ່ນລອຍຫຍັງດອກ. ບໍ່ໄດ້ໂຄສະນາແລ້ວວ່າເຊົາແລ້ວເວີຍ ຍິງໝູໄດ້ຫັ້ນ ຈົບເລີຍບໍ? ໂອ້ ໝູຈົນວ່າຍິງໝູຕົວດຽວໄດ້ 3-4 ປີ ໂຄສະນາ ເຮົາກໍເລີຍງົບໄວ້ກ່ອນ. ງົດບໍ່ຊ່ວງນີ້? ງົດກ່ອນ. ໂອ້ຍ ອີກປະມານ 2-3 ເດືອນກ່ອນເນາະ. ໂອ້ ໂອ້ ພໍແລ້ວ ຈົບຊ່ຳນັ້ນແຫຼະ. ຈົບຊ່ຳນັ້ນບໍ? ຍິງເອົາໃໝ່ເນາະ. ໂຄສະນາໄປຫຼາຍມັນກໍບໍ່ມີປະໂຫຍດຫຍັງເດ້. ຍິງເອົາໃໝ່ເນາະ. ຖືວ່າມັນ ສົງຄາມມັນຜ່ານໄປແລ້ວ ເຮົາຊິມາໂຄສະນາ ມັນຄ້າຍໆວ່າເຮົາສ້າງພາບນັ້ນນະ. ອໍ ມັນຕ້ອງໂຄສະນາແຕ່ເບື້ອງຕົ້ນພຸ້ນແລ້ວ. ຊິໄດ້ຊະ ມີແຕ່ວ່າຍິນຜູ້ລະຢອກກັບເມືອ. ມັນເປັນຈັ່ງໃດຈະໄປແລ່ນໃສ່ເຈົ້າໝູຕົວນັ້ນ? ໂອ້ຍ ເຄາະມັນເລີຍ. ຮະ? ເຄາະມັນເລີຍ. ເຄາະບໍ? ເຄາະມັນແຫຼະ ມັນແລ່ນມາຫາຂ້ອຍ. ມັນຫອບຂອງໃຫຍ່ຢູ່. ຍິງກໍຍິງອັນນັ້ນ ຫຼອດ ເວົ້າເລື່ອງ ແທ້ຈິງອັນໝູຕົວນັ້ນ ຖ້າເຈົ້າບໍ່ຍິງ ບໍ່ຍິງຫຼອດອັນນັ້ນ ຍິງຫຼອດອັນນັ້ນ ງ່າມໄມ້ ຈະບໍ່ໄດ້ ບໍ່ແລ້ວເດ້. ພວກຂອງຂັງນີ້ບໍ່ຍິງຫຼອດອັນນັ້ນ ງ່າມກົກໄມ້ນີ້ບໍ່ຕາຍ ບໍ່ຖືກຊ້ຳ. ແມ່ນ ບໍ່ເຂົ້າຊ້ຳ. ເຈົ້າຍິງຫຼອດອັນນັ້ນງ່າມມັນຊື່ໆເດ້. ບໍ່ແມ່ນ ງ່າມກົກໄມ້. ຂ້ອຍຄິດວ່າລູກ ຄືກັນກັບມາສ່ອງປ່ອງນີ້ ສະແດງວ່າລູກປືນຂ້ອຍມັນຫຼາຍລູກ. ມັນກໍຟານກະຈາຍໄປຕຳຕົວນັ້ນແຫຼະ. ບໍ່ ເອີ ເຊື່ອໆ ມັນບໍ່ເຂົ້າຕາມເປົ້າໝາຍຂອງຂ້ອຍເດີ. ເອີ ຂ້ອຍຍິງປຶບ ນີ້ໝູ ເປົ້າໝາຍນີ້ໄມ້ສອງຮ່ອງນີ້ເນາະ ມັນຢູ່ໃນສອງຮ່ອງຕົວນີ້. ເອີ ຂ້ອຍຍິງເຂົ້ານີ້ ມັນບໍ່ເຂົ້າເບື້ອງໂຕຂ້ອຍ ຂ້ອຍແດະຕົວນີ້ ມັນເຂົ້າທາງໃນ ມັນຕຳເບິດແຖວກົກໄມ້ແຖວຕົວນີ້ ມັນບໍ່ເຂົ້າປ່ອງຕົວນີ້. ບັດນີ້ມັນກະເຈີຍກະແຈກມາທາງນີ້ ເບື້ອງຊ້າຍມືຂ້ອຍນີ້ນະ. ມັນມາຕິດຫາງມັນເບື້ອງນີ້ນະ. ຫັ້ນນະ ເລື່ອງຂອງມັນ. ໂອ້ຍ ມັນໄປຕຳງ່າມໄມ້ບໍ ແລ້ວມັນໄປທັງເຂົ້າຊ່ວງແອວ. ຈັ່ງວ່າແລ້ວ ໄມ້ດີດມັນກໍບໍ່ຈັກ ໄມ້ດີດມັນກໍ ເພາະວ່າເຈົ້າຍິງນີ້ມັນໂດດ ໂດດແລ້ວກໍຕົກລົງພູນີ້ມັນແອວຫັກ. ຕີກັບໂລດນະ ຕີກະທຽມລົງເລີຍ. ອໍ ຕີກະທຽມໄລຍະປະມານ ຢ້ານຕົວນັ້ນແຫຼະແອວຫັກ ມັນຕາຍຍ້ອນ ມັນຕື່ນສຽງປືນແຮງ. ໄລຍະມັນໂດດອອກມາ ມັນຕີກະທຽມອອກມາປຶບ FC ວ່າໝູຕາບອດ ແລ່ນ. ໂອ້ ໝູຕາບອດມັນຈະຄົບຈອຍເດີ ຊິເວົ້າວ່າໝູຕາບອດ. ໂອ້ ຂ້ອຍຍັງງຶດຄືກັນ ໝູຕາບອດ ວ່າໝູຕາບອດ ວ່າໝູຕົກ ໝູຕົກພູ. ເວົ້າງ່າຍໆ ຄົນຕາບອດນີ້ ຟັງ ຂ້ອຍຊິເວົ້າໃຫ້ຟັງ. ເອີ ຄົນນີ້ຊິເວົ້າໃຫ້ຟັງເດີ ຕາມ ຂ້ອຍຊິເວົ້າໃຫ້ຟັງ ນີ້ຂ້ອຍເວົ້າຊື່ໆ ຕາມຄິດຕາມລາຍເນາະ ວ່າໝູຕົກພູຕາຍ. ຄົນອັນນັ້ນ ອັນນັ້ນ ຕາບອດເວົ້າຫຼາຍ ຕາລາຍເວົ້າໃຫຍ່. ຕາບອດເວົ້າຫຼາຍ ຕາລາຍເວົ້າໃຫຍ່ ເວົ້າງ່າຍໆເນາະ. ເອີ້ນວ່າຕາລາຍເມືອບໍ່ໄດ້ ຖິ້ມລົດເຊົາໄດ໋ ບໍ່ໄດ້ເມືອສົ່ງ. ຕາບອດນີ້ ຕາບອດນີ້ຢາກເວົ້າຫຼາຍແດ່ຈັກໜ້ອຍເນາະ. ເມືອໃຜເມືອມັນເດີມື້ນີ້. ເອີ ເມືອໃຜເມືອມັນເດ້. ຄົນອັນນັ້ນຢາກຫຼາຍ ຢາກເວົ້າໃຫຍ່ ນີ້ຄືກັນແຫຼະ. ນີ້ເຂົາຊິເວົ້ານີ້ ພິຈາລະນາຕົວເອງເດີ. ພິຈາລະນາເອົາເອງ ແຕ່ວ່າບອດເວົ້າຫຼາຍ ບອດເວົ້າຫຼາຍ ຕາລາຍເວົ້າໃຫຍ່ເນາະ. ນີ້ແຫຼະ ຂ້ອຍຊິເວົ້າໃຫ້ຟັງ ນີ້ເຂົາບໍ່ໄດ້ເວົ້າຫຼາຍ ເວົ້າພໍດີນະ. ຂ້ອຍເວົ້າແບບ ຂ້ອຍຕຳຕາຂ້ອຍເຫັນ ມັນຕຳພໍດີ ຕຳທີ່ວ່າສ່ອງມານີ້ກໍມັນຕຳຕົວນັ້ນ ຕຳອັນນັ້ນ. ເຊັດ ເວົ້າວ່າໝູຕາບອດ ໂອ້ ເວົ້າ ຢ້ານວ່າມັນແລ່ນຈະແຂ່ງເບື້ອງດຽວ ຕາມັນບອດເບື້ອງໜຶ່ງ. ໂອ້ ເກີນໄປຕອນນັ້ນ. ໝູມັນໃສ່ດັງເດ້ ດົມ ມັນບໍ່ໄດ້ໃສ່ຕາເດ້ສ່ວນຫຼາຍ ມັນໃສ່ດັງດົມກິ່ນ ມັນຮູ້ຈັກ. ໂຕນີ້ມັນກະແບບໜຶ່ງອີກ ຕາມເຈົ້າຄິດໄວ້ນັ້ນເນາະ. ເພາະມັນມາຕຳລູກປືນເຈົ້າ ມາຕຳລູກປືນຂ້ອຍແລ້ວ ມັນຈັ່ງມາຕຳອັນນັ້ນ ຕຳກົກໄມ້ ເອົ້າ. ຕົກໃຈ ຕົກໜ້າຜາ ໃຜຊິຮູ້. ໂອ້ ເປັນໄປບໍ່ໄດ້ ຕົກໜ້າຜາໄປທັງໃສ່ນັ້ນ ງູນຫີນ ແອວຫັກ. ເປັນໄປບໍ່ໄດ້ເດ້ ປືນເຈົ້າຍານແຮງກະໄດ້ກະດອກ. ບໍ່ ຄັນຊາວ່າຂ້ອຍເນາະ ຍົກຕົວຢ່າງ ຄັນເຈົ້າຮ້ອງ ຂ້ອຍນີ້ຮ້ອງຄັກໆນີ້ ສຽງຈະສຸດປຶບ ຂ້ອຍຈັ່ງວ່າຂ້ອຍຈະຮ້ອງຕອບເດ້. ຊາວ່າຂ້ອຍເດ້ ຄັນເຈົ້າຮ້ອງ ເຈົ້າຮ້ອງຕອບທັນໄດ້ສຸດ ຂ້ອຍຈະຮ້ອງຕອບ ຂ້ອຍບໍ່ຮ້ອງ ໜີກັນເລີຍນີ້. ໝູມັນແລ່ນ ມັນບໍ່ທັນໄດ້ຈັບອີ່ຫຍັງ ມັນກຳລັງໃຊ້ສະຕິໃນການແລ່ນ ໃນການ ເຈົ້າໄປຍິງປືນ ມັນກໍຕົກແຫຼະ. ບໍ່ໄດ້ ໂຕນັ້ນບໍ່ໄດ້ ໂຕນັ້ນບໍ່ໄດ້ ໂຕນັ້ນ. ເນ່ຍ ກໍແບບຄົນແຫຼະ ກຳລັງຕັ້ງໃຈຍ່າງໄປຫັ້ນໄປນີ້ ບໍ່ໄດ້ສົນຫຍັງ ເປັນຄົນ.